ສະບາຍດີ, ມື້ນີ້ຊິພາມາເບິ່ງເພິ່ນເຮັດຈັ້ນເນາະ, ເຮັດຈັ້ນໃສ່ປາພີ່ນ້ອງ. ເພິ່ນກໍໄດ້ໄມ້ໄຜ່ຍາວປະມານ 2 ແມັດເນາະ, ເອົາມາຜ່າເປັນແປດຊີ້ໃນນີ້ເນາະ, ແປດຊີ້ ແລ້ວກໍເອົາມາມັດນີ້ເນາະ, ມັດບ່ອນນີ້, ເອົາເຊືອກໄນລອນມາທັກບ່ອນນີ້ນີ້, ບ່ອນນີ້ມັດໄວ້ ທັກໄວ້ ເພື່ອບໍ່ໃຫ້ມັນຊີກ ບໍ່ໃຫ້ມັນແຕກອອກໄປອີກ. ທັກໄວ້ແບບນີ້ເນາະ, ແລ້ວເພິ່ນກໍສານຕາໜ່າງເອົາມາໃສ່ເນາະ, ຕາໜ່າງນີ້ເນາະ. ແລ້ວເພິ່ນສານແບບສານແຫແບບມີແຂພີ່ນ້ອງ, ບ່ອນນີ້ມີແຂ ບ່ອນນີ້ເນາະ, ນີ້ ອັນນີ້ເປັນແຂຂອງມັນນີ້, ອັນນີ້ກໍເປັນແຂເນາະ, ໝາຍຄວາມວ່າຂະຫຍາຍຕາ ເພີ່ມຕາອອກໄປເລື້ອຍໆເນາະ, ມີແຂແບບນີ້. ແລ້ວກໍເອົາມາສຸບໃສ່ໄມ້ນີ້ທີ່ເພິ່ນຜ່າໄວ້ນີ້ເນາະ, ຖ້າໄມ້ນ້ອຍກວ່ານີ້ຈະຜ່າເປັນຫົກຊີ້ເນາະ, ອັນນີ້ໄມ້ໃຫຍ່ເພິ່ນຈະຜ່າເປັນແປດຊີ້ນີ້. ແລ້ວກໍເອົາກົງເຫຼັກເນາະ ເຫຼັກເສັ້ນມາເຮັດກົງທາງໃນຂອງມັນ. ອັນນີ້ເປັນເສົາມັນພີ່ນ້ອງ ເປັນເສົາ, ອັນນີ້ເປັນກໍໃສ່ເສົາ. ນີ້ເສົາຈະມີສອງເສົາ, ມີເສົາທາງໜ້າສອງເສົາ. ແຕ່ລະເສົານີ້ຈະເຈາະເປັນຮ່ອງແບບນີ້, ເຈາະລົງມາໃນສອງຂ້າງ, ເຈາະເປັນຮ່ອງລົງມາເນາະ, ແຕ່ລະເສົາເຈາະເປັນຮ່ອງລົງມາແບບນີ້ ເພື່ອໃສ່ຝາກະແຕະແບບທີ່ວ່າອັດປາກຈັ້ນນີ້ເນາະ. ຫຼັງຈາກໄດ້ແບບນີ້ແລ້ວກໍປະກອບເຂົ້າກັບເສົາມັນເນາະ, ເອົາໂຄງຂອງມັນນີ້ປະກອບເຂົ້າກັບເສົາ. ນີ້ ເວລາເພິ່ນປະກອບເຂົ້າ ແລ້ວກໍຕີໄມ້ປະກົບໃສ່ທາງຂ້າງແບບນີ້, ຕີໄມ້ປະກົບໃສ່ທາງຂ້າງ, ທາງເທິງໃສ່ກະໂບກໄມ້ໄຜ່ເຈາະແບບນີ້ເນາະ, ເຮັດກະໂບກໄມ້ໄຜ່ເຈາະແບບນີ້ ເພາະວ່າຈະໃສ່ຝາກະແຕະລົງໄປຢູ່ນຳບ່ອນຮູຊ່ອງຂອງກະໂບກນີ້ ເປັນການອັດປາກຈັ້ນນັ້ນເນາະ. ອັນນີ້ເປັນກໍສຳລັບໃສ່ສາຍເຊືອກດຶງເວລາເຮົາຫ້າງຈັ້ນນັ້ນເນາະ, ຊິໃສ່ສາຍຜ່ານກໍນີ້ລົງມາຫາປາກຈັ້ນນີ້. ນີ້ ອັນນີ້ເພິ່ນສານກະແຕະໃສ່ແລ້ວໆ ອັນນີ້ເນາະ, ສານກະແຕະໃສ່ປາກຈັ້ນລຽບຮ້ອຍແລ້ວນີ້. ແລ້ວກໍຍັງແຕ່ເຮັດພາກສ່ວນເຮັດໄມ້ຂັດເກັດຂອງມັນເນາະ, ເຮັດໄມ້ຂັດເກັດຂອງມັນເນາະ. ທາງໃນນີ້ຊິເປັນສາຍນິກເນາະ, ເພິ່ນໃສ່ສາຍເຊືອກໄນລອນນ້ອຍໆນີ້ 4 ເສັ້ນ 5 ເສັ້ນພຸ້ນລະ ໃສ່ຢູ່ໃນນີ້, ໃສ່ຂ້າງໃນນີ້ ນີ້ເນາະ ແບບນີ້ ແບບນີ້. ເວລາປາມັນເຂົ້າມານີ້ ປາມັນຈະມາຕຳສາຍນິກນີ້, ຕຳສາຍອັນນີ້ ແລ້ວກໍຈັ້ນຈະລັ່ນກະລຶບລົງມາ ອັດເອົາປານັ້ນໄວ້ເນາະ. ອັນນີ້ມັນສາຍນິກ. ເວລານີ້ເຮົາຕ້ອງໄດ້ຊອກຫາເຫຼັກເປັນກົງເຮັດແບບຕົວຢູນີ້ມາໃສ່ນີ້ເນາະ, ເຮັດເປັນກົງເຮັດແບບຕົວຢູນີ້ມາໃສ່ບ່ອນໄມ້ຂັດເກັດມັນນີ້ເນາະ, ໄມ້ຂັດເກັດບ່ອນທີ່ເຮົາຊິເອົາສາຍນິກມາເກາະໃສ່ນີ້ເນາະ. ນີ້ ກົງແບບນີ້ເນາະ, ເຮັດກົງແບບຕົວຢູນີ້ມາເກາະໃສ່ກົງທາງໃນຫັ້ນ ແລ້ວກໍມັດໃຫ້ມັນຢູ່ຕົວດີເນາະ. ແຕ່ເກົ່າແຕ່ພໍ່ແຕ່ແມ່ເຮົາ ແຕ່ພໍ່ແຕ່ແມ່ແຕ່ກ່ອນນະ ເພິ່ນບໍ່ໄດ້ໃສ່ໄນລອນມາຖັກແບບນີ້ພີ່ນ້ອງ, ເພິ່ນສານເອົາ. ເພິ່ນຜ່າໄມ້ໄຜ່ເປັນຫຼາຍໆຊີ້ ເພິ່ນກໍສານເອົາ, ແຕ່ວ່າລັກສະນະແບບນີ້ ລັກສະນະຂອງມັນເປັນຮູບຊົງແບບນີ້ ແຕ່ວ່າເພິ່ນສານເອົາ. ແລ້ວບ່ອນເຫຼັກມາຄົດກົງເຮັດຕົວຢູ ບ່ອນໄມ້ຂັດເກັດມັນນີ້ ເພິ່ນກໍເອົາເຄືອເນາະ, ເອົາເຄືອໄມ້ມາເຮັດ, ເອົາເຖົາວັນ ເອົາເຄືອໄມ້ ຫຼືວ່າເອົາເຖົາວັນມາເຮັດ ມາຄົດເປັນກົງແບບນີ້ເນາະ. ແຕ່ວ່າສະໄໝນີ້ນີ້ມັນກໍງ່າຍແລ້ວເນາະ, ມັນກໍມີເຫຼັກເສັ້ນເຫຼັກເສດນີ້ ເຮົາກໍເກັບມາໃຊ້ ຄົດເປັນກົງ ໃສ່ກົງທາງໃນມັນແດ່ ແລ້ວກໍມາເຮັດກົງໃສ່ໄມ້ຂັດເກັດມັນແດ່. ລັກສະນະໄມ້ຂັດເກັດຕ້ອງເຮັດແບບນີ້ເນາະ. ເພິ່ນກໍເຫຼົາໄມ້ເປັນດິ້ວເປັນຊີ້ແບບນີ້ ແລ້ວກໍເຈາະທາງໃນ, ເຈາະທາງໃນ ແລ້ວກໍເອົາເຊືອກເຂົ້າໃນມັນ, ເອົາເຊືອກສາຍຂັດເກັດນີ້ເຂົ້າໃນມັນເນາະ. ອັນນີ້ແມ່ນຈຳລອງການຫ້າງເນາະ, ເຮົາວັດແທກຊະກ່ອນເນາະ, ວັດແທກແລ້ວເຮົາກໍໄປຕັດສົ້ນມັນອອກໃຫ້ມັນພໍດີ. ຄັ້ງແລກເຮົາກໍຈົ່ງສົ້ນໄມ້ຂັດເກັດນີ້ຍາວໆໄວ້ເນາະ ເພື່ອວ່າເຮົາຈະຕັດ. ຕອນນີ້ແມ່ນເຮົາໃສ່ເຊືອກດຶງ, ເຊືອກດຶງເວລາເຮົາຫ້າງ, ເຊືອກດຶງຂຶ້ນມາໃສ່ກໍທາງເທິງນີ້ໄວ້ເນາະ. ອັນນີ້ແມ່ນເວລາເຮົາຫ້າງ ນີ້ເຮົາໃສ່ເຊືອກປະມານນີ້. ເຊືອກດຶງເຮົາເອົາຍາວປະມານນີ້ເນາະ ແລ້ວເຮົາກໍມາມັດໄວ້ ມັດໄວ້ຢູ່ທາງເທິງຝາກະແຕະນີ້ ນີ້ ເຮັດລັກສະນະນີ້ເນາະ ເຮົາຫ້າງກໍຈະເອົາຂຶ້ນແບບລັກສະນະນີ້ ລັກສະນະນີ້ ລະເຮັດໃຫ້ປາກມັນເປັນໂລ່ງແບບນີ້ເນາະ ທາງປາກມັນໂລ່ງແບບນີ້ ປາມັນຈະເຂົ້າໄປທາງນີ້ເນາະ ເຂົ້າໄປທາງປາກມັນນີ້ ແລ້ວເຂົ້າໄປຕຳສາຍນິກຢູ່ໃນນັ້ນ ລະຈັ້ນນີ້ ກະແຕະນີ້ຈະລັ່ນກະລຶບລົງເນາະ ລັ່ນກະລຶບລົງ ອັດເອົາປານັ້ນໄວ້ເນາະ. ອັນນີ້ແມ່ນລັກສະນະ ອັນນີ້ທາງໃນມັນຈະເປັນແບບນີ້ເນາະ ເຮົາສ່ອງເຂົ້າໄປຈະເປັນແບບນີ້ ທາງໃນຂອງມັນ ທາງດ້ານໜ້າເນາະ ອັນນີ້ທາງດ້ານຫຼັງ ທາງດ້ານຂ້າງນີ້ ເຮົາກໍມາເຮັດບ່ອນໄມ້ຂັດເກັດນີ້ອີກ ນີ້ເຮົາຍັງບໍ່ທັນໄດ້ແລ້ວເນາະ ເຮົາມາມັດ ມັດສົ້ນໜຶ່ງໄວ້ກັນມັນຫາຍເນາະ ມັດສົ້ນໜຶ່ງໄວ້ກັນມັນຫາຍ ເວລາມັນລັ່ນແລ້ວມັນຊິຕົກໄປນຳນ້ຳເນາະ ເຮົາຕ້ອງໄດ້ມັດສົ້ນໜຶ່ງໄວ້ ນີ້ລັກສະນະຂັດກໍເປັນແບບນີ້. ບ່ອນເທິງນີ້ແຕ່ເກົ່າເພິ່ນສານ ແລ້ວເອົາໝາກຂີ້ຫີນມາໃສ່ບ່ອນເທິງນີ້ເນາະ ດຽວນີ້ເຮົາເອົາໝາກຂີ້ຫີນມາຜູກເນາະ ຜູກໃສ່ເປົາມາແຂນໄວ້ ຫຼືວ່າຖ້າເປັນກ້ອນດິນຈີ່ ເຮົາກໍເອົາມາສອດເຂົ້າຮູມັນ ແລ້ວກໍມາແຂນໄວ້ເນາະ ຊອກໝາກຫີນ ຊອກຫຍັງມາແຂນໄວ້ໃຫ້ມັນໜັກນະ. ນີ້ລັກສະນະນີ້ເນາະ ມີໝາກຫີນກໍໄດ້ ອັນນີ້ເພິ່ນກໍເອົາດິນຈີ່ມາຜູກ ແລ້ວກໍເອົາມາໃສ່ແບບນີ້ໃຫ້ມັນໜັກ ເວລາມັນລັ່ນກະລຶບລົງ ມັນຈະລົງໄວເນາະ ເວລາປາຖືກນະ ມັນຈະລັ່ນກະລຶບລົງໄວ ເພາະວ່າມັນມີຄວາມໜັກຢູ່ນີ້ ຢູ່ເທິງປາຍກະແຕະນີ້ເນາະ. ນີ້ບ່ອນໄມ້ຂັດເກັດມັນ ເຮົາກໍດຶງສາຍເຊືອກມັນຈ່ອງລົງມາໃສ່ແບບນີ້ ດຶງສາຍເຊືອກມັນຈ່ອງລົງມາໃສ່ແບບນີ້ ແລ້ວກໍເອົາໄມ້ຂັດໄວ້ແບບນີ້ ນີ້ຂັດໄວ້ແບບນີ້ພີ່ນ້ອງ. ເວລາປາມັນເຂົ້າໄປສູນສາຍນິກຢູ່ໃນຫັ້ນ ມັນຈະລັ່ນກະລຶບລົງເນາະ ລັກສະນະຈຳລອງແບບນີ້ພີ່ນ້ອງ ຖ້າມັນລັ່ນກະລຶບລົງແບບນີ້ ນີ້ ປາເຂົ້າມັນຈະລັ່ນກະລຶບລົງແບບນີ້ ແລ້ວມັນກໍອັດເອົາປານັ້ນໄວ້ເນາະ. ປານີ້ກໍຕ້ອງໃຫຍ່ສົມຄວນລະ ຂະໜາດ 2 ໂລຂຶ້ນໄປເນາະ 2 ໂລ ຫາ 7 8 ໂລພຸ້ນແຫຼະ ຫາ 10 ໂລພຸ້ນກໍມີພີ່ນ້ອງ. ແຕ່ປາໃຫຍ່ ປານ້ອຍນີ້ມັນກໍຈະລອດອອກໄປເລີຍ ເພາະວ່າເປັນຕາຫ້າງແບບນີ້ເນາະ. ນີ້ທາງດ້ານໜ້າແບບນີ້ ຖ້າມັນລັ່ນລົງແລ້ວມັນຈະແຈບລົງມາອັດປາກແບບນີ້ເນາະ ອັດປາກຈັ້ນແບບນີ້ ເວລາມັນລັ່ນລົງມານີ້ເນາະ. ອັນນີ້ກໍແມ່ນການເຮັດນີ້ກໍແມ່ນສຳເລັດພີ່ນ້ອງ. ນີ້ການເຮັດຈັ້ນນີ້ຖືວ່າສຳເລັດແລ້ວນີ້ ມີແຕ່ເອົາໄປໃສ່ ແຕ່ວ່າເຮົາຕ້ອງໄດ້ສານກະແຕະໃສ່ທັງສອງຂ້າງອີກ. ເວລາເຮົາຈະໃສ່ສານກະແຕະໃສ່ທັງສອງຂ້າງນີ້ ເວລາເຮົາໃສ່ເພື່ອປ້ອງໃຫ້ປາມັນເຂົ້າມາຫາປາກຂອງຈັ້ນຫັ້ນເນາະ. ອັນນີ້ແມ່ນຈັ້ນໃສ່ປາພີ່ນ້ອງ.